ອີຣານພ້ອມຍຸຕິສົງຄາມ, ແຕ່ຕ້ອງຮັບປະກັນຈະບໍ່ໂຈມຕີອີກໃນອະນາຄົດ. ທ່ານ ມາຊູດ ເປເຊຄຽນ ປະທານາທິບໍດີອີຣານ ກ່າວຜ່ານທາງໂທລະພາບກັບປະທານສະຫະພາບເອີຣົບວ່າ, ອີຣານມີເຈດຈຳນົງຍຸຕິສົງຄາມກັບສະຫະລັດ ແລະ ອິດສະຣາແອນ, ແຕ່ຕ້ອງຮັບປະກັນວ່າຄວາມຂັດແຍ່ງຈະບໍ່ເກີດຂຶ້ນອີກໃນອະນາຄົດ. ທ່ານ ມາຊູດ ເປເຊຄຽນ ຍັງໄດ້ໂພສຜ່ານເອັກ ຢ້ຳວ່າ, ໃນການຫາລືກັບຜູ້ນຳຣັດເຊຍ ແລະ ປາກິສຖານ, ຕົນໄດ້ຢືນຢັນເຖິງຄວາມມຸ່ງໝັ້ນຂອງອີຣານໃນການສ້າງສັນຕິພາບໃນພາກພື້ນ. ວິທີດຽວທີ່ຈະຍຸຕິສົງຄາມຄັ້ງນີ້, ເຊິ່ງຈຸດຊະນວນດ້ວຍລະບົບໄຊອອນິດ ແລະ ສະຫະລັດ, ຄືການຍອມຮັບສິດອັນຊອບທຳຂອງອີຣານ, ການຈ່າຍຄ່າຊົດເຊີຍ ແລະ ການຮັບປະກັນລະຫວ່າງປະເທດທີ່ໝັ້ນຄົງ ເພື່ອປ້ອງກັນການຮຸກຮານໃນອະນາຄົດ. ທ່າທີຂອງອີຣານໃນຄັ້ງນີ້ສົ່ງຜົນໃຫ້ຕະຫຼາດຫຸ້ນວອລສະຕຣີດຂອງສະຫະລັດປິດຕົວສູງຂຶ້ນຫຼາຍ, ໂດຍໄດ້ຮັບແຮງສະໜຸນຈາກການຄາດການຫຼຸດຄວາມເຄັ່ງຕຶງໃນຕະຫຼາດຕາເວັນອອກກາງ, ໂດຍດັດຊະນີ S&P 500 ເພີ່ມຂຶ້ນ 2.91%, ສ່ວນ NASDAQ ປັບຂຶ້ນ 3.83%, ຂະນະທີ່ດາວໂຈນປັບຂຶ້ນ 2.49%.